ດ່ວນຕອນນີ້ ທິດາລາວ ຫ້າວແຮງຢາກຂຶ້ນເວທີເຕັມທີ່ແລ້ວ ພໍ່ພູ ສີວິໄລ ຫາກໍພາມາຮອດເວທີ, ກຳລັງກະກຽມ, ກຳລັງຊ້ອມຢູ່. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ. ຫຼາຍຄົນຄອງຄອຍຕັ້ງແຕ່ຕອນຫົວແລງ, ຕັ້ງແຕ່ຕອນຫົວຄ່ຳ. ຂ້ອຍເຊື່ອວ່າທຸກຄົນກໍຄົງບໍ່ແຕກຕ່າງຫຍັງຈາກຂ້ອຍ. ຫຼາຍຄົນຄອງຄອຍ, ທັງທີມງານບ້ານສີວິໄລກໍບໍ່ເຫັນຜູ້ໃດເຄື່ອນໄຫວເລີຍ, ບໍ່ມີການໄລຟ໌ສອກໄລຟ໌ສົດ ວ່າພານ້ອງໄປຮອດໄປເຖິງແລ້ວຫຼືຍັງ, ກໍຄືມິດງຽບ. ແຕ່ຫວ່າງບໍ່ກີ່ເທົ່າໃດນາທີນີ້ ເຫັນບ້ານສີວິໄລເລີ່ມເຄື່ອນໄຫວແລ້ວ. ທີແລກຂ້ອຍກໍຄິດວ່າທາງພໍ່ພູໜ້າຈະພາລູກສາວໄປຮອດຫຼັງເວທີ, ໜ້າຈະຢູ່ໃນລາວໆປະມານ 4-5 ໂມງແລງ ບໍ່ໄດ໋. ບໍ່ເຫັນການເຄື່ອນໄຫວເລີຍ. ຄືນ້ອງທິດາລາວໜ້າຈະໄດ້ອອກສາກ, ໜ້າຈະໄດ້ຂຶ້ນທຳການສະແດງນີ້ ຊິປະມານຊ່ວງ 10 ໂມງ 11 ໂມງນີ້ແຫຼະ. ແຕ່ວ່າວິດີໂອນີ້ເຂົາເຈົ້າຫາກະປ່ອຍອອກມາຊ້າ ຫຼືວ່າມັນອາດຈະເປັນກົດ ເພາະວ່າທາງວົງຂອງເພິ່ນມີການໄລຟ໌ສອກໄລຟ໌ສົດ. ເພາະສະນັ້ນ ຄັນວົງໄລຟ໌ສົດນີ້ ເຮົາກໍບໍ່ສາມາດໄລຟ໌ສົດທັບກັນໄດ້. ຢ້ານ FC ແຟນຄລັບມັນຈະມາເບິ່ງໂຕຂອງຟຣີ. ຄັນໃຜຢາກເຫັນສົດໆ ນ້ອງທິດາລາວຂຶ້ນກໍຕ້ອງໄດ້ຊື້ບັດຈອງຕົວທາງເພຈລຳເພີນເຂົາ. ຈຶ່ງບໍ່ເຫັນພໍ່ພູໄລຟ໌ສົດ ແລ້ວກໍບໍ່ເຫັນທາງທີມງານບ້ານສີວິໄລຖ່າຍຄລິບຖ່າຍຫຍັງລົງຕອນຊ່ວງ 8 ໂມງ 9 ໂມງນີ້ນະ. ແຕ່ຫວ່າງກີ້ນີ້ປະມານ 11 ໂມງນີ້ແຫຼະ, 11 ໂມງຕົ້ນໆນີ້ ເຫັນທີມງານບ້ານສີວິໄລເລີ່ມລົງຄລິບສັ້ນແລ້ວກັນລະເນລະນາດ ທ່ານຜູ້ຊົມ FC ແຟນຄລັບ. ກະເຮັດໃຫ້ທຸກຄົນພໍຫອມປາກຫອມຄໍ. ປັດຈຸບັນນີ້ເກືອບຮອດທ່ຽງຄືນແລ້ວ. ທີແລກຂ້ອຍກະຊິນອນແລ້ວແຫຼະ, ກະຫວັງວ່າຊິບໍ່ໄດ້ເຮັດຄລິບເຮັດຂ່າວແລ້ວ. ແຕ່ວ່າເຫັນຄລິບສັ້ນໆເລັດລອດອອກມາ, ພວກເຈົ້າເຊື່ອບໍ່ວ່າຄົນນີ້ກະບໍ່ທຳມະດາ, ກະຖືວ່າຫຼາຍ. ແຕ່ຖ້າທຽບໃສ່ຄົນທີ່ໄປເບິ່ງໝໍລຳຢູ່ທາງເມືອງໂຂງ, ຄົນລາວໄປເບິ່ງນ້ອງທິດາລາວຢູ່ທາງເມືອງໂຂງ, ຄືວ່າທາງເມືອງໂຂງຫຼາຍກວ່າປະມານສອງເທົ່າພຸ້ນແຫຼະເນາະ ທ່ານຜູ້ຊົມ FC ແຟນຄລັບ. ມື້ນີ້ນ້ອງທິດາລາວມາໃນຊຸດສີຟ້າ, ຊຸດສີຟ້າ ກະໂປງສັ້ນ ມັດຜົມໄປທາງຫຼັງ ແລ້ວກະໃສ່ເກີບບູດເນາະ ຮອດຫົວເຂົ່າ ສູງພຽວລຽວງາມ ຫ້າວດອງໆ ດີດດາວໆຢູ່. ຂຶ້ນເວທີມື້ນີ້ຈະມີຄົນຂຶ້ນໄປນຳບໍ່ ຫຼືວ່າຈະໃຫ້ນ້ອງໄປສະແດງຄວາມສາມາດນຳ? ຄ່ຳຄືນນີ້ກໍຄືມີໃຜແດ່ໄດ້ຂຶ້ນຮັບເຊີນ? ມີແຕ່ນ້ອງທິດາລາວຄົນດຽວຫຼືບໍ່ ທ່ານຜູ້ຊົມ ຄືນນີ້ນະ? ຫຼືວ່າຈະມີເອື້ອຍໄອ ຈະມີໄອເຄນຳບໍ່? ອັນນີ້ບໍ່ແນ່ໃຈເດີ ທ່ານຜູ້ຊົມ FC ແຟນຄລັບ. ແລ້ວກະໄປສອດສ່ອງເບິ່ງເພຈຫຼັກຊ່ອງຂອງທີມງານຂອງເພຈລຳເພີນ ກໍບໍ່ເຫັນຜູ້ໃດມາຖ່າຍຄລິບຕອນນ້ອງທິດາລາວມາເລີຍ ຫຼືວ່າຍັງບໍ່ທັນໄດ້ເຈີກັນບໍ່? ຄືແອດດີ້ຜີເຈາະປາກ ເພຈຫຼັກເພຈໃຫຍ່ກໍຍັງບໍ່ເຫັນໂພສຄລິບໂພສຂ່າວກ່ຽວກັບນ້ອງທິດາລາວເດີນທາງມາຮອດເທື່ອ. ແຕ່ຕອນເດີນທາງເຂົ້າງານນີ້ ພໍ່ພູ ສີວິໄລ ນຳໜ້າ ແລ້ວກໍຈະມີພວກກຸ່ມຮັກສາຄວາມປອດໄພ ຕຳຫຼວດບ້ານ ອາລັກຂາທິດາລາວກັບພໍ່ພູ ສີວິໄລ ຍ່າງເຂົ້າໄປຫຼັງເວທີນັ້ນເອງເນາະ. ແລ້ວກໍເຫັນແມ່ພອນ ພິລະດີ ກຳລັງແຕ່ງຕົນແຕ່ງໂຕທີ່ຈະຂຶ້ນໄປທຳການສະແດງ. ຂ້ອຍເຊື່ອວ່າຫຼັງຈາກແມ່ພອນ ພິລະດີ ລົງມາ ຈະເປັນຄິວຂອງນ້ອງທິດາລາວ. ສິນລະປິນຮັບເຊີນນີ້ ສ່ວນໃຫຍ່ເຂົາເຈົ້າຈະບໍ່ເອົາອອກກ່ອນ, ເຂົາເຈົ້າຈະເອົາໄວ້ທ້າຍໆພຸ້ນ. ຄັນວ່າຖານ FC ແຟນຄລັບຫຼາຍນີ້ ແຮ່ງເອົາໄວ້ເດິກເທົ່າໃດແຮ່ງດີ. ຄັນກໍລະນີວ່າ 4-5 ໂມງ ແລ້ວໃຫ້ສິນລະປິນຮັບເຊີນຜູ້ທີ່ໂດ່ງດັງອອກກ່ອນ, ເບິ່ງປຶບແລ້ວ FC ແຟນຄລັບເຂົາກໍໜີ, ສິນລະປິນເຂົາສະແດງຈົບ, ມັນກໍຈະເຮັດໃຫ້ໜ້າງານວ່າງໂລ່ງໂຈ້ງ, ບໍ່ມີຄົນ, ມັນຈະບໍ່ເປັນຜົນດີຕໍ່ວົງໝໍລຳ, ມັນຈະບໍ່ເປັນຜົນດີຕໍ່ເຈົ້າພາບ. ເພາະສະນັ້ນ ສິນລະປິນຮັບເຊີນສ່ວນຫຼາຍຈະເອົາໄວ້ອອກທ້າຍໆໝູ່, ຫຼອກໃຫ້ເຂົານັ່ງຖ້າ, ນັ່ງເບິ່ງສາກ່ອນເນາະ. ຄັນຢາກເບິ່ງສິນລະປິນທີ່ເຈົ້າມັກ, ເຈົ້າຕ້ອງຖ້າຮອດເດິກຮອດດື່ນ ແບບນີ້ນະ FC ແຟນຄລັບເນາະ. ບໍ່ເວົ້າຍາວ, ບໍ່ເວົ້າຫຼາຍຢາຍຫ່າງ, ລາຍລະອຽດທີ່ຂ້ອຍໄປລວບລວມເບິ່ງຂອງແຕ່ລະຄົນມາ, ມາປະກອບເປັນຄລິບຍາວໃຫ້ພວກເຈົ້າໄປຊົມຈັກ 2-3 ນາທີ, ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມກັນເລີຍ. ເອົານະຄະ ເຖິງແລ້ວນະຄະ ວັນນີ້ນ້ອງທິດາຈະມາຂຶ້ນເວທີໝໍລຳເພັດລຳເພີນຄ່ະ. ຜູ້ໃດມາ ກະມາເບິ່ງໄດ້ເດີ ຢູ່ທີ່ຈັງຫວັດສະກົນນະຄອນຄ່ະ. ບັນຍາກາດຄົນເຍອະມາກ ຄົນຫຼາຍໆ. ເອົາ ມາເດີ ມາເດີພີ່ນ້ອງເດີ ດຽວຈະຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງເລື້ອຍໆນະຄະ ອັບເດດຕະຫຼອດເນາະ. ລະພູລະດີສວຍງາມມາກຄ່ະ. ນະ ທ່ານຜູ້ຊົມເອີຍເນາະ ສົມກັບທຸກຄົນລໍຄອຍ ແລະ FC ແຟນຄລັບແຕ່ລະຄົນເດ້ ຜູ້ທີ່ສັນຍາໄວ້ ຄັນຖ້າກໍລະນີວ່າອ້າຍໄດ້ມາຂຶ້ນວົງໝໍລຳເພັດລຳເພີນວົງໃຫຍ່ ຈະຊື້ບັດຈອງຕົວ. ແຕ່ໄດ້ຍິນຂ່າວແວ່ວໆວ່າມີ FC ແຟນຄລັບຂອງເພັດລຳເພີນບໍ ເໝົາ 500 ບັດ ບັດອອນລາຍເດ້ 500 ບັດ. ໂທ້ ທ່ານຜູ້ຊົມ FC ແຟນຄລັບ ແລ້ວກະ FC ແຟນຄລັບນ້ອງທິດາລາວເໝົາແດ່ຈັກບັດ ທ່ານຜູ້ຊົມ. ໜ້າຈະຮອດ 100 ຢູ່ນະເນາະ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນ ການຮ່ວມໄມ້ຮ່ວມມືວົງຂອງເພັດລຳເພີນ ແລ້ວກະເປັນຄັ້ງແລກທີ່ນ້ອງທິດາລາວໄດ້ມາຢືນໄດ້ມາຢຽບວົງໃຫຍ່ອັນຊົງກຽດເນາະ ດີກຣີວົງໝໍລຳເບີ 2 ຂອງປະເທດໄທ ທີ່ຊະນະລາຍການທາງທີວີ ລາຍການດັງ. ອັນນີ້ຄືເລື່ອງທີ່ມັນເກີດຂຶ້ນ ກະໃຫ້ທຸກຄົນຕິດຕາມຢ່າງໃກ້ຊິດກໍແລ້ວກັນ. ຫຼັງຈາກທີ່ນ້ອງທິດາລາວສະແດງສຳເລັດແລ້ວ ມັນຈະມີເຫດການອີ່ຫຍັງເກີດຂຶ້ນບໍ່? ມີ FC ແຟນຄລັບໄປຫາທາງດ້ານໜ້າເວທີບໍ່? ແຕ່ວ່າທີ່ແນ່ໆ ມື້ນີ້ມີມາໄລຫຼັກໝື່ນອີກແລ້ວ ທ່ານຜູ້ຊົມ ຕາມທີ່ຂ້ອຍນັບເບິ່ງນະ ເປັນຄຸນລຸງສະໝຸດປາການ. ມື້ກ່ອນນີ້ຢູ່ທາງລາວເພິ່ນກໍໃຫ້ມາ 10000 ຄະແນນ, ມື້ນີ້ມາຂຶ້ນເວທີໃຫຍ່ ເພິ່ນກໍໃຫ້ມາອີກ 10000 ຄະແນນ. ປາໂທ້ ເພິ່ນຄືໃຈສະປອດແທ້. ມື້ເວັ້ນມື້ ເພິ່ນກໍຄົງຈະມີເງິນມີຄຳກຳແກ້ວຫຼາຍ. ຄັນຄືຫາເຊົ້າກິນຄ່ຳຄືພວກເຮົານີ້ ໃຫ້ເດືອນນີ້ແຫຼະ ວັກໄວ້ອີກເດືອນໜ້າເດືອນໃນຈຶ່ງໃຫ້ຕື່ມແລ້ວ. ອັນນີ້ເພິ່ນບາມື້ໃຫ້ຫຼັກໝື່ນ. ໂອ້ ຄັນບໍ່ຮັກແທ້ໆນີ້ ເພິ່ນກໍຄົງຈະບໍ່ລົງທຶນຂະໜາດນີ້ໃຫ້ກັບທິດາລາວ. ເອົາ ກໍຝາກຄລິບນີ້ເອົາໄວ້ໃນອ້ອມອົກອ້ອມໃຈຕອນເດິກໆ ກໍແລ້ວກັນ. ຝາກກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳນິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ນອນຫຼັບຝັນດີ, ພໍ້ກັນໃໝ່ໃນມື້ອື່ນ. ສະບາຍດີ.